ປັດຈຸບັນນີ້ ປກສ ແຂ່ງສອງ ຊະນະໜຶ່ງ ສະເໝີໜຶ່ງ ມີພຽງ 4 ຄະແນນ, ຈຳປາສັກກໍແຂ່ງສອງ ຊະນະໜຶ່ງ ສະເໝີໜຶ່ງ ມີ 4 ຄະແນນສ່ຳກັນ. ຕອນນີ້ເຂົາເອີ້ນວ່າລຸ້ນກັນເອົາຈົນນາທີສຸດທ້າຍວ່າໃຜຈະຢູ່ໃຜຈະໄປ ລະຫວ່າງ ປກສ ແລະ ກັບແຂວງຈຳປາສັກ. ເພາະວ່າຢູ່ອີກສະໜາມກໍເປັນທາງທະຫານເນາະ ກອງບັນຊາການ ໂອ້ຍ ເຄີຍພາກແຕ່ຢູ່ແຂວງຫຼາຍເນາະ ກະຊວງປ້ອງກັນປະເທດເນາະ ຫຼືວ່າທະຫານ ພົບກັບຫຼວງພະບາງ. ກໍຖືວ່າທະຫານນີ້ກໍຕ້ອງມີລຸ້ນ ແຕ່ວ່າທະຫານຕ້ອງຊະນະຢ່າງດຽວ. ຫຼວງພະບາງເຖິງຈະເສຍ ເພິ່ນວ່າໂຍ ໄປຮູ້ຈັກກັບທາງດ້ານນັກພາກເນາະ ຈາກລາຊາສະປອດ ທີ່ວ່າເພິ່ນກໍໄດ້ມາມອບຄວາມສຸກໃຫ້ກັບແຟນຫວານລາວ ໂດຍສະເພາະໃນງານມະຫະກຳກິລາແຫ່ງຊາດ ກໍຄືປະເພດກິລາບານເຕະເນາະ. ເພິ່ນຈະຖ່າຍທອດສົດມື້ລະສອງຄູ່ໃຫ້ພີ່ນ້ອງຊາວລາວໄດ້ເບິ່ງນຳກັນ. ມີເດຍຄຸນນະພາບ ຄວາມທຸ່ມເທ ທັງເຫື່ອແຮງ ວັດຖຸ ຈິດໃຈເນາະ ເພື່ອໃຫ້ພີ່ນ້ອງຊາວລາວໄດ້ເບິ່ງໄດ້ຊົມການຖ່າຍທອດສົດເນາະ ທົ່ວປະເທດກໍໄດ້ເນາະ. ດຽວເຮົາໄປຮູ້ຈັກນຳເພິ່ນກັນເລີຍ. ເຈົ້າ ສະບາຍດີ ຂ້າພະເຈົ້າ ໄຊພອນ ລາຊາສະປອດເນາະ ເປັນເຈົ້າຂອງຮ້ານ ແລະກະເປັນໂຮງງານຕາຫຍິບລາຊາສະປອດ. ສຳລັບວຽກງານຖ່າຍທອດສົດຂອງພວກເຮົານີ້ແມ່ນເລີ່ມມາຈາກໃຈມັກເນາະ ເປົ້າໝາຍກໍຄືຢາກໃຫ້ຄົນໄດ້ເບິ່ງບານເຕະ ເພາະວ່າມັນເກີດຈາກ ປົກກະຕິນີ້ ຄັນເຮົາຊິໄດ້ເບິ່ງຖ່າຍທອດສົດນີ້ ມັນຕ້ອງໃຊ້ງົບປະມານແມ່ນບໍ່? ແຕ່ວ່າມັນແນ່ນອນຫຼາຍແຂວງຫຼາຍກິລານີ້ເຂົ້າບໍ່ເຖິງ ມັນຕ້ອງໃຊ້ງົບປະມານສູງ ພວກເຮົາກໍເລີຍເລີ່ມມາຖ່າຍທອດສົດ. ເຊິ່ງວ່າການເລີ່ມຖ່າຍທອດສົດນີ້ແມ່ນເລີ່ມຈາກແບບຄວາມບໍ່ໄດ້ຕັ້ງໃຈເລີຍເນາະ. ມື້ນັ້ນພວກເຮົາໄປເບິ່ງກິລາ ແລ້ວມີໜ້າທີ່ຮັບຜິດຊອບເປັນມີເດຍໃຫ້ກັບແຂວງ ແຕ່ວ່າບໍ່ມີກ້ອງບໍ່ມີຫຍັງ ກໍເລີຍໃຊ້ໂທລະສັບມາຖ່າຍ ຖ່າຍເອົາມືຈັບແບບນີ້ນັ້ນເລີຍ ແບບບໍ່ມີຫຍັງເລີຍ ຈັບຖ່າຍແບບນີ້ເລີຍ. ແລ້ວກໍຄົນເຂົາມາເບິ່ງແລ້ວ ດີໃຈ ຕອນນັ້ນຄົນເບິ່ງປະມານ 20 30 ດີໃຈ ກໍເລີຍຕໍ່ມາກໍເລີຍໄປຊື້ຂາຕັ້ງກ້ອງມາ ເລີ່ມຕັ້ງກ້ອງ ຄົນກໍເບິ່ງຫຼາຍອີກ ກໍເລີ່ມຖ່າຍໄປເລື້ອຍໆ ຖ່າຍໄປເລື້ອຍໆ ແລ້ວກໍເລີ່ມໄປເບິ່ງວ່າມີແອັບຫຍັງຖ່າຍທອດສົດໃຫ້ມັນງາມບໍ່ ກໍເລີ່ມເຂົ້າມີແອັບມີຫຍັງ. ແຕ່ກີ້ເຮົາຖ່າຍແບບບໍ່ມີແອັບເລີຍຫັ້ນນະ ຕໍ່ມາກໍເລີ່ມມີແອັບຊື້ເຂົ້າມາຖ່າຍ. ຫຼັງຈາກທີ່ມັນໄປໄດ້ດີ ແລ້ວກໍມີຄົນຕິດຕາມຫຼາຍ ໂດຍສະເພາະແມ່ນຕອນນັ້ນຈະໄປດັງສຸດແມ່ນງານກິລາຢູ່ຊຽງຂວາງ. ຊຽງຂວາງນີ້ທາງລາຊາສະປອດໄປຕິດຕາມຢູ່ຂອບສະໜາມເລີຍ. ແຕ່ວ່າຊ່ວງທີ່ຫຼັງຈາກກັບມາແຕ່ຊຽງຂວາງແລ້ວ ກໍຕ້ອງຂອບໃຈທາງມີອາເຊນອນເນາະ ເປັນມີເດຍຂອງທາງ ສຕລ ເພິ່ນແນະນຳວ່າ ຄືບໍ່ເອົາກ້ອງໃຫຍ່ເລີຍວ່າຊັ້ນນະ. ໂອ້ ເບິ່ງລາຄາກໍສູງເນາະ ກໍເລີຍຕັດສິນໃຈວ່າ ລອງເບິ່ງ ເລີ່ມຈາກກ້ອງໜ້ອຍໜຶ່ງກ່ອນ ບໍ່ມີສະວິກເຊີ ໃຊ້ແຕ່ກ້ອງເຊື່ອມເຂົ້າໂທລະສັບ ແລ້ວຍິງອອກໄປເລີຍ. ແລ້ວກໍໂອເຄ ກໍມ່ວນດີ ຄັກດີ ກໍເລີຍເລີ່ມສອງກ້ອງ ສາມກ້ອງ ສີ່ກ້ອງ ພວກເຮົາຊື້ສະສົມກັນໄປເລື້ອຍໆ. ເຊິ່ງວ່າປັດຈຸບັນນີ້ພວກເຮົາເປັນເຊັດໃຫຍ່ເລີຍເນາະ ສາມາດຖ່າຍໃນລະດັບລາວລີກ ຄັນນາຍົກ ແລະ ກິລານັກຮຽນທົ່ວປະເທດ ພວກເຮົາກໍຖ່າຍມາແລ້ວເນາະ. ສຳລັບງານກິລາແຫ່ງຊາດນີ້ ກ່ອນອື່ນນີ້ກໍຕ້ອງ ອັນນັ້ນກ່ອນເນາະ ກ່ອນອື່ນກໍຕ້ອງ ເປົ້າໝາຍຂອງພວກເຮົາໃນການຂຶ້ນມາຖ່າຍທອດສົດແທ້ໆນີ້ນະ ແມ່ນເພື່ອ ເປົ້າໝາຍແທ້ໆກໍແມ່ນເພື່ອສາລະວັນກ່ອນ ເພື່ອສາລະວັນກ່ອນ ເນື່ອງຈາກວ່າໃນສາລະວັນແທ້ໆກໍບໍ່ມີມີເດຍເນາະ ກໍມີແຕ່ເຮົາເປັນຫຼັກ. ພວກເຮົາກໍເລີຍຕັດສິນໃຈຂຶ້ນມາ ຕອນນັ້ນກໍບໍ່ມີສະປອນເຊີເດ້. ພວກເຮົາໄປຊຽງຂວາງນີ້ໃຊ້ງົບປະມານຕົວເອງ 100% ບໍ່ມີສະປອນເຊີ. ຕອນນີ້ພວກເຮົາມາກິລາແຫ່ງຊາດກໍບໍ່ມີສະປອນເຊີ. ຂຶ້ນມາກ່ອນ ຫຼັງຈາກຂຶ້ນມາກ່ອນແລ້ວ ພວກເຮົາກໍຈຶ່ງຄ່ອຍໂທຫາຄົນຮູ້ຈັກວ່າ ຊ່ວຍສະໜັບສະໜູນໄດ້ບໍ່ ເພື່ອແຂວງເຮົາໄດ້ເບິ່ງຫຍັງຫັ້ນນະ. ແຕ່ກໍຜູ້ໃຫຍ່ໃຈດີຫຼາຍຄົນເພິ່ນກໍເຫັນຄວາມຕັ້ງໃຈ ເພິ່ນກໍສະໜັບສະໜູນເຂົ້າມາ ກໍບໍ່ໄດ້ຫຼາຍໆດອກ ເພິ່ນວ່າພໍໄດ້ຄ່າຢູ່ຄ່າກິນຢູ່ນີ້ ກໍຊິປະມານນັ້ນເນາະ. ເປົ້າໝາຍແທ້ກໍແມ່ນເພື່ອໃຫ້ຄົນໄດ້ເຊຍ. ບັດນີ້ຫຼາຍຄົນຊິຖາມວ່າ ເປັນຫຍັງພວກເຮົາຄືພະຍາຍາມໄປຖ່າຍແຂວງອື່ນນຳ? ພວກເຮົາຖ່າຍຟຣີເນາະ ຖ່າຍແຂວງອື່ນນຳ ກໍຄືເວົ້າຫັ້ນແຫຼະວ່າ ຄວາມສຸກຂອງຄົນເຮັດມີເດຍຫັ້ນນະ ຖ້າຜູ້ໃດເຮັດມີເດຍແທ້ໆ ຈະເຂົ້າໃຈຄວາມສຸກຂອງເຮົາ ຄືເຫັນແຟນບານເຂົາມາເບິ່ງນີ້ນະ ໂອ້ຍ ດີໃຈເນາະ ບໍ່ໄດ້ເຮັດຫຍັງຫຼາຍ ເຫັນຄົນເບິ່ງຊື່ໆ ເຮົາກໍດີໃຈ ບໍ່ໄດ້ເງິນໄດ້ຄຳດອກ ມ່ວນ ເຫັນຄົນມາເບິ່ງ. ແຂວງໃດມີຄົນມາຄອມເມັນຫຼາຍວ່າ ອ້າຍໄປຖ່າຍແຂວງນັ້ນແຂວງນີ້ໃຫ້ແດ່ ເຫັນຄົນມາຄອມເມັນຫຼາຍນີ້ກໍໄປໂລດເນາະ. ອັນນີ້ເປົ້າໝາຍຫຼັກໆໃນການມາເຮັດວຽກຖ່າຍທອດສົດຂອງພວກເຮົາເນາະ ກໍປະຈຳຢູ່ສະໜາມ ເລາະໄປເລີຍ. ຕອນເຮົາເລີ່ມຕົ້ນນີ້ ເຮົາບໍ່ໄດ້ມີຄວາມຄິດເລື່ອງທີ່ຈະເຮັດມີເດຍ ເພາະວ່າຂ້າພະເຈົ້າເຮັດທຸລະກິດຢູ່ແລ້ວເນາະ ຫຍຸ້ງແຕ່ກັບທຸລະກິດຢູ່ແລ້ວ. ແຕ່ວ່າຫຼັງຈາກທີ່ວ່າເຮັດມາແລ້ວ ແລ້ວໄປຖ່າຍລາວລີກ ຖ່າຍຄັນນາຍົກ ຖ່າຍນັ້ນຖ່າຍນີ້ ຕອນນີ້ກໍມີຄວາມຮຽກຮ້ອງຈາກສັງຄົມ ຢາກໃຫ້ເຮັດເປັນມີເດຍ 100% ເຊິ່ງວ່າປັດຈຸບັນນີ້ພວກເຮົາຈົດທະບຽນເປັນບໍລິສັດມີເດຍແລ້ວເນາະ ຫາກໍຈົດແລ້ວ ໃໝ່ໆ ໝາດໆ ກ່ອນຈະຂຶ້ນມາ ຖືວ່າເປັນ ຈາກທີ່ຈະເຮັດຫຼິ້ນວ່າຊັ້ນຊະ ຕອນນີ້ພວກເຮົາຫັນໃຫ້ເປັນອາຊີບເລີຍເນາະ ໂດຍການສ້າງທີມງານຫຍັງຂຶ້ນມາໃນການຖ່າຍທອດສົດ. ພວກເຮົາກໍ ມີເປົ້າໝາຍເພື່ອໃຫ້ເປັນມີເດຍທີ່ເອີ້ນວ່າເລີ່ມຈາກເຮັດຫຼິ້ນ ຕໍ່ໄປຈະເຮັດແບບມືອາຊີບເນາະ ເຮັດແບບມືອາຊີບ. ເຖິງວ່າມັນຈະມີການຂາຍເຄືອຊ່ວງ ຕອນນີ້ພວກເຮົາຍັງຂາດແຕ່ໂດຣນອັນດຽວເນາະ ເຖິງຈະກຳລັງຈະຈັດຊື້ໄວໆນີ້ ຂາຍເຄືອຊ່ວງ ຂາຍບານເຕະ ຂາຍງານສັງຄົມຫຍັງຕ່າງໆ. ບາງງານພວກເຮົາກໍຈະແບບເພື່ອສັງຄົມ ພວກເຮົາບໍ່ໄດ້ເນັ້ນທາງທຸລະກິດ. ເຖິງພວກເຮົາຊິຈົດທະບຽນເປັນທຸລະກິດ ແຕ່ວ່າພວກເຮົາເຮັດຖ່າຍທອດສົດນີ້ແມ່ນບໍ່ ຍັງມີເປົ້າໝາຍເດີມ ກໍຄືບໍ່ໄດ້ເນັ້ນທາງທຸລະກິດ ຄືມາຖ່າຍຈັ່ງຊີ້ເນາະ ສະໜັບສະໜູນນີ້ກໍເປັນພຽງເລັກໆນ້ອຍໆ ເອີ້ນວ່າເປັນຄ່າໃຊ້ຈ່າຍ ບໍ່ໄດ້ເນັ້ນທາງທຸລະກິດ. ເປົ້າໝາຍກໍຄືຢາກໄປລະດັບ ເອີ້ນວ່າ ເຮົາເອີ້ນວ່າຕິດ 1 ໃນ 5 ໃນ 10 ຂອງມີເດຍຂອງລາວຄືກັນເນາະ ເປົ້າໝາຍຂອງພວກເຮົາ. ປັດຈຸບັນອຸປະກອນເຮົາຄົບຊຸດເລີຍ ສ່ຳກັບມີເດຍໃຫຍ່ໆຢູ່ໃນລາວຄືກັນ. ໂອເຄ ສຸດທ້າຍອາຈານຝາກຂອບໃຈແຟນຫວານເນາະ ທີ່ວ່າມາເຊຍເຮົາຕະຫຼອດ ແລ້ວກໍຝາກຂອບໃຈສະປອນເຊີແດ່. ເຈົ້າ ສຳລັບແຟນຫວານນີ້ເປັນຫົວໃຈຫຼັກຂອງເຮົາເລີຍເນາະ ເພາະວ່າບາງງານນີ້ສະປອນເຊີບໍ່ໄດ້ ພວກເຮົາກໍໄປ. ຕ້ອງຂໍຂອບໃຈອີ່ຫຼີເນາະ ແຟນຫວານທີ່ຕິດຕາມພວກເຮົາຕັ້ງແຕ່ໄປຊຽງຂວາງ ແລ້ວກໍອີກຫຼາຍໆງານ. ຖ້າບໍ່ມີແຟນຫວານ ຍອມຮັບວ່າບໍ່ໄປແນ່ນອນເນາະ. ບາງຄັ້ງບໍ່ມີສະປອນເຊີ ຂ້າພະເຈົ້າຍັງໄປ ເພາະວ່າແຟນຫວານນີ້ຄືຫົວໃຈຫຼັກ. ແລ້ວກໍຂາດບໍ່ໄດ້ກໍແມ່ນສະປອນເຊີ ກໍແມ່ນເນາະ ສະປອນເຊີກໍຈະເຮັດໃຫ້ເຮົາສາມາດຢູ່ໄດ້ຍາວຂຶ້ນວ່າຊັ້ນສາ. ຖ້າເຮົາແຟນຫວານດີ ແຕ່ວ່າສະປອນເຊີບໍ່ມີ ພວກເຮົາກໍອາດຈະຄືມາໄປຊຽງຂວາງກໍບໍ່ຈົບງານເນາະ ແບບວ່າເມື່ອນຳນັກກິລາວ່າຊັ້ນສາ ມັນໃຊ້ງົບປະມານຫຼາຍ. ແຕ່ວ່າຄືງານນີ້ກໍຜູ້ໃຫຍ່ໃຈດີ ສະປອນເຊີເປັນຫຼັກນີ້ກໍມີສະປອນເຊີ ພວກເຮົາກໍຈະຢູ່ຈົບງານເລີຍເນາະ. ອັນນີ້ກໍແມ່ນສະປອນເຊີ ແລ້ວກໍທາງຜູ້ໃຫຍ່ ແລ້ວກໍຂາດບໍ່ໄດ້ອີກອັນໜຶ່ງທີ່ຂ້າພະເຈົ້າຕ້ອງຂອບໃຈ ກໍຄືຄອບຄົວ ຄອບຄົວຂອງຂ້າພະເຈົ້າເອງນີ້ສົ່ງເສີມເນາະ ເວລາໄປໃສມາໃສວ່າ ເຮົາຊິໄປຖ່າຍທອດສົດເດີ ຄັນຄອບຄົວບໍ່ເຂົ້າໃຈນີ້ ສະປອນເຊີຊິມາເທົ່າໃດກໍບໍ່ໄດ້ເນາະ. ຫຼາຍຄົນກໍຕ້ອງຈົບເລື່ອງຄອບຄົວ ເຮົານີ້ຄອບຄົວສົ່ງເສີມ ໄປໄດ້ ຄອບຄົວນີ້ສົ່ງເສີມເຕັມທີ່. ອັນນີ້ກໍຄືເອີ້ນວ່າແຮງບັນດານໃຈທັງສາມ ທັງແຟນຫວານ ທັງສະປອນເຊີ ແລະ ຄອບຄົວ ເຮັດໃຫ້ເຮົາສາມາດໄປຖ່າຍທອດສົດໄດ້ທຸກບ່ອນໃນປະເທດລາວ. ຂອບໃຈຫຼາຍໆ.